ໂອ້ ໄດ້ປາມາແຕ່ໃສເດ້ອັນນັ້ນເນາະ? ປາເອື້ອຍວິນ. ໂອ້ ປາເອື້ອຍວິນ ເຮືອນພໍ່ບ້ານເພິ່ນຫັ້ນແຫຼະພີ່ນ້ອງເນາະ. ລາວກໍໃຈດີພີ່ນ້ອງເອີຍ ລາວກໍແບ່ງປາມາໃຫ້ເນາະ. ເນາະພີ່ນ້ອງ ຕອນນີ້ກໍມາພົບມາພໍ້ໃນກັນຊ່ວງດຶກໆ ພີ່ນ້ອງເນາະ ກໍມີມາແຈ້ງ FC ອີກເລື່ອງໜຶ່ງເນາະພີ່ນ້ອງ ກໍເລື່ອງຫຼັງຄານີ້ແຫຼະເນາະ ຫຼັງຄາລູຊິງນີ້ແຫຼະ ກໍຄືງົບບໍ່ພໍເນາະພີ່ນ້ອງເນາະ ກໍຄືງົບນັ້ນ ທາງຫຼັງຄາເພິ່ນກໍ 12 ລ້ານເນາະພີ່ນ້ອງເນາະ. ເລື່ອງຫຼັງຄານີ້ກະຊິປຶກສາອີກເທື່ອໜຶ່ງກັບທີມງານ ເພາະວ່າທາງທີມງານກະໄດ້ກັບເມືອບ້ານເບິດສູ່ຄູ່ສູ່ຄົນເນາະພີ່ນ້ອງ ກະຍັງເຫຼືອແຕ່ບ່າວນ້ອຍຄົນດຽວພີ່ນ້ອງ ຢູ່ພີ້ເນາະ. ກະພຸ້ນແຫຼະ ຍຸຕິກ່ອນ ຖ້າອັນອອກພັນສາແລ້ວວ່າຊັ້ນຊະພີ່ນ້ອງເນາະ. ເພາະວ່າທາງຊ່າງເພິ່ນກະອາດຊິຢຸດບໍ່ ຫຼືວ່າມື້ອື່ນເພິ່ນໄດ້ຍິນຂ່າວເພິ່ນວ່າຊິຢຸດເນາະ ຫຼືວ່າຈັ່ງໃດນີ້ແຫຼະ. ຖ້າວ່າເພິ່ນມາມື້ອື່ນກະອາດຊິເຮັດອັນ ເຮັດຫຍັງເກາະ ເຮັດປະຕູເນາະ ເຮັດປະຕູປ່ອງຢ້ຽມ ປະມານນີ້ແຫຼະ ຖ້າວ່າເພິ່ນເຮັດ ເພາະວ່າເພິ່ນຊິພັກກູ້ເຂົ້າກູ້ນ້ຳ ກ່ຽວເຂົ້າກ່ຽວນ້ຳເນາະ. ທາງຊ່າງເພິ່ນກໍວ່າມາແບບຊີ້ພີ່ນ້ອງເອີຍ ກໍເລີຍບ່າວນ້ອຍກໍຊິມາແຈ້ງການເນາະ. ເລື່ອງຫຼັງຄາກໍຍຸຕິກ່ອນ ເພາະວ່າຍັງຊິປຶກສາອີກກັບທີມງານອີກເທື່ອໜຶ່ງ ມາສົມທົບເຂົ້າກັນໃໝ່ເນາະ ເພາະວ່າເງິນນຳບ່າວນ້ອຍມີ 5 ລ້ານເນາະພີ່ນ້ອງ ກໍເລີຍວ່າມັນບໍ່ພໍ ບ່າວຫຼ້າກໍກັບບ້ານ ບ່າວພອນກໍກັບບ້ານແລ້ວ ກໍເລີຍວ່າຍຸຕິໄປກ່ອນເນາະພີ່ນ້ອງ ປະມານສອງສາມວັນ ສອງສາມມື້ພຸ້ນແຫຼະພີ່ນ້ອງເອີຍເນາະ ເລື່ອງຫຼັງຄານີ້ກໍໄດ້. ແຕ່ວ່າເພິ່ນກໍມີຢູ່ຜ້າບັດກັ້ງໄວ້ພີ່ນ້ອງເອີຍເນາະ ກັ້ງໄວ້ທັງຫົວ ເວລາຝົນຕົກ ແດດອອກ ກໍຖືວ່າໄດ້ຢູ່ເນາະ ເພາະວ່າຜ້າບັດກໍທາງບ່າວນ້ອຍກໍໄດ້ຊື້ໄວ້ສອງຜືນແລ້ວເນາະ ຊື້ໄວ້ໃຫ້ເພິ່ນຕອນນັ້ນກໍໄດ້ ພໍໄດ້ກັ້ງ. ແລ້ວບາດນີ້ກໍອີກສອງສາມມື້ວ່າຊັ້ນຊະ ອອກພັນສາແລ້ວ ພໍດີທີມງານມາ ບ່າວນ້ອຍຄິດວ່າຊິລໍຖ້າເພິ່ນກ່ອນເນາະ. ບາງເທື່ອບ່າວນ້ອຍກໍຊິກັບປະມານມື້ອື່ນມື້ຮືນີ້ແຫຼະເນາະ ກັບເມືອອອກພັນສາເນາະ ຕັກບາດຢາດນ້ຳຄືວ່າຫັ້ນແຫຼະພີ່ນ້ອງເອີຍ. ກະຊິເມືອນຳຫຼັງທີມງານວ່າຊັ້ນຊະເນາະ ເພາະວ່າທີມງານກໍຢູ່ຫຼາຍມື້ແລ້ວ ຕັ້ງແຕ່ບ່າວນ້ອຍລົງປາກເຊເນາະ ລົງໄປປາກເຊກະບ່າວນ້ອຍກໍຢູ່ປະມານສາມມື້ສອງຄືນ. ບ່າວນ້ອຍຄິດວ່າຊິຢູ່ເປັນທິດເນາະພີ່ນ້ອງ ລົງໄປປາກເຊຫັ້ນນະ ຄິດວ່າຊິຢູ່ອັບເດດນ້ອງອາເບີຍເພິ່ນນັ້ນແຫຼະພີ່ນ້ອງເອີຍ. ກໍເລີຍເຈັບຫູກະທັນຫັນພີ່ນ້ອງ ບ່າວນ້ອຍກໍກັບຄືນມາກ່ອນເນາະ ກໍເລີຍບໍ່ໄດ້ອັບເດດນ້ອງອາເບີຍ ກະໂທເອົາພີ່ນ້ອງເນາະ ໂທອັນອັບເດດເພິ່ນຢູ່ທາງມືຖືນີ້ແຫຼະພີ່ນ້ອງເອີຍ. ເພິ່ນເປັນຈັ່ງໃດເນາະ ແຕ່ລະມື້ລະວັນເພິ່ນເຮັດຫຍັງຢູ່. ໄດ້ຍິນຂ່າວວ່າທາງນ້ອງເບີຍເພິ່ນວ່າຊິເຮັດຫ້ອງວ່າຊັ້ນເນາະ ເຮັດຫ້ອງນອນ ເຮັດຫ້ອງນອນ ຫ້ອງນອນຢູ່ສ່ວນຕົວວ່າຊັ້ນຊະພີ່ນ້ອງເອີຍ. ແລ້ວກະເລື່ອງວຽກເລື່ອງງານເນາະ ເພິ່ນກະໂທມາຢູ່ ບ່າວນ້ອຍກະໂທເຊັກເບິ່ງຢູ່ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະ ເພິ່ນວ່າເຮັດວຽກຢູ່ເນາະພີ່ນ້ອງ ເຮັດຢູ່ເຮັດກິນຊ່ອຍທາງພໍ່ຈານເພິ່ນ ແລ້ວກະແມ່ພອນເພິ່ນນັ້ນແຫຼະ. ແລ້ວກະມື້ນີ້ບ່າວນ້ອຍກະຊິໄປອັບເດດທາງອັນສອງແມ່ລູກເພິ່ນກ່ອນວ່າຊັ້ນຊະເນາະ ເຂົ້າໄປຕອນແລງເບິ່ງພີ່ນ້ອງເອີຍ. ໄປອັບເດດບັນຍາກາດຊ່ວງແລງໆ ພີ່ນ້ອງເອີຍເນາະ. ຕອນນີ້ບ່າວນ້ອຍກໍຊິອັບຄລິບລົງປະມານດຶກໆພຸ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ໄປເບິ່ງໄປຟັງກັນເລີຍ. ເນາະພີ່ນ້ອງ ສະຫຼັບພາບມາຕອນນີ້ ປາດໂທ້ ຜູ້ຄວັນອົບຄວັນເອົ້າພີ່ນ້ອງເອີຍ. ສອງແມ່ລູກເພິ່ນຈັກເຮັດກິນຫຍັງເດ້ນີ້ເນາະ. ປາ ເອົາເກືອມາໃສ່ ໂພດໂພ ພີ່ນ້ອງເອີຍ. ຈັບ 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 ໃສ່ບໍ່ແປ້ງນົວ. ສະບາຍດີພີ່ນ້ອງແນ່ ນ້ອງແນ່ນາ. ສະບາຍດີ. ລະວັງປາເດີ ປາຊິລຸກເຂົ້າຫົວ. ໂອ້ ໄດ້ປາມາແຕ່ໃສເດ້ອັນນັ້ນເນາະ? ປາເອື້ອຍວິນ. ໂອ້ ປາເອື້ອຍວິນ ເຮືອນພໍ່ບ້ານເພິ່ນຫັ້ນແຫຼະພີ່ນ້ອງເນາະ. ລາວກໍໃຈດີພີ່ນ້ອງເອີຍ ລາວກໍແບ່ງປາມາໃຫ້ເນາະ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັນຊ່ວງແລງໆເນາະ. ຜູ້ ປາດໂທ້ ມືດຄຶ້ມ ອັນພາຍຸພີ່ນ້ອງເອີຍເນາະ. ໂອ້ ທາງເຮືອນກໍໃຕ້ໄຟ ທາງເຮືອນນັ້ນ ທາງເຮືອນເທິງລາວກໍໄດ້. ໂອ້ ມື້ນີ້ຊ່າງບໍ່ໄດ້ນອນບໍ່ມື້ນີ້? ຊ່າງເມືອ. ມື້ນັ້ນຝົນຕົກແລ້ວນອນເນາະ. ນອນ ນ້ຳຖ້ວມອັນຂົວພີ່ນ້ອງເອີຍ. ບ່ອນໄປ ຄານ້ຳພີ່ນ້ອງເອີຍ. ເມືອ ກໍເລີຍວ່າຈຳເປັນລະນອນ ບໍ່ໄດ້ຄ່ານ້ຳກັນ ຄືວ່າແຫຼະ ຈັກມື້ເນາະ ລາວນອນນີ້ ສາມ ໂອ້ ສາມມື້ພີ່ນ້ອງເອີຍ ສາມມື້ສາມຄືນ ລາວກໍຈັ່ງ ຮະ ເປັນໄດ້ອັນນະ ພັກຖິ້ມນະ ກິນເລີຍຈູຊິນະ ໂອ້ ເຂົ້າໄຮ່ນານີ້ກ່ຽວແລ້ວເນາະ ລືມເບິ່ງ ໂດຍ ກ່ຽວແລ້ວ ກ່ຽວແລ້ວ ກ່ຽວມື້ໃດນີ້ຫະ? ມື້ຊືນນີ້ເນາະ ກ່ຽວມື້ຊືນນີ້ພີ່ນ້ອງເອີຍ ປ້າ ມືດຄຶ້ມມາພີ້ລະພີ່ນ້ອງເອີຍ ມືດຝົນມາແລ້ວ ເຮີ ຄືສຽງໃຜຫັ້ນນະ? ສຽງໄອ້ດອນບໍ່ນະ? ໂອ້ ສຽງຄົນ ຢຸດ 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 ຂ້ອຍເປັນມະນຸດເດີ ບໍ່ແມ່ນຄົນ ປ້າ ມາແຕ່ໃສ? ສະບາຍດີແດ່ ໂດຍ ສະບາຍດີ ໂອ້ ມາແຕ່ໄລ່ງົວ ທິດໜຶ່ງແລ້ວບໍ່ໄດ້ເຫັນໜ້າໄອ້ດອນເນາະ ໂດຍ ເພາະວ່າຂ້ອຍລົງປາກເຊ ຮູ້ຢູ່ບໍ່ຂ້ອຍລົງປາກເຊ? ບໍ່ ບໍ່ຮູ້ເນາະ ຄືວ່າແຫຼະ ລາວບໍ່ມີໂທລະສັບ ມື້ຍໍເຮືອນເພິ່ນນີ້ລາວເຫັນເລີຍ ຂ້ອຍລົງປາກເຊທິດ ສອງສາມມື້ ລົງໄປຫຍັງພຸ້ນ? ໄປສົ່ງອາເບີຍ ໂອ້ ໄປສົ່ງອາເບີຍໄປເຮັດວຽກ ໂດຍ ໄປຢູ່ພັກດັນເສຍກ່ອນ ຖ້າວ່າເພິ່ນນັ້ນຢູ່ໄດ້ກໍພໍດີ ໃຫ້ເພິ່ນເຮັດວຽກເລີຍ ປະມານນີ້ແຫຼະ ໂດຍ ຕອນນີ້ເພິ່ນຍັງບໍ່ທັນໄດ້ເຮັດວຽກ ງົວຄວາຍບໍ່ມາເອົາກິນນີ້? ໂດຍ ເຈົ້າໄປໄລ່ມາແຕ່ໃສນະ? ຢູ່ກາງບ້ານນີ້ ບໍ່ຢາກມາຄ່ຳ ໂອ້ ມັນຄ່ຳແລ້ວບໍ່ຢາກເມືອ ຈັກໂຕ? ສີ່ຫ້າໂຕນີ້ແຫຼະ ກາຍໜ້າເຂົ້າເບິດແລ້ວບໍ່? ໂດຍ ຊິກັບແລ້ວບໍ່? ຊິກັບແລ້ວ ໂອເຄ ດຽວມັນຊິກິນເຂົ້າ ໄປຊີມເຂົ້າກັບເຈົ້າເນາະ ອາຫານຫຍັງກິນແລງ? ເພິ່ນນັ້ນຫຍັງກໍ ເພິ່ນປີ້ງປາ ໄດ້ປາມາແຕ່ເຮືອນໄອ້ວິນ ເຮືອນພໍ່ບ້ານ ມື້ຊິເຂົ້າໄປຫາເດີ ໂດຍ ໂອເຄ ສະບາຍດີ ໂດຍ ສະບາຍດີ ໂອເຄ ສະບາຍດີ ໂອ້ ພີ່ນ້ອງເອີຍ ເຫັນໄອ້ດອນເພິ່ນ ໄປ ໄປ ໂອ້ ບໍ່ເປັນຫຍັງ ມື້ໜ້າ ມື້ໜ້າ ຂ້ອຍກິນກົບກິນຂຽດກໍໄດ້ດອກນຳເຈົ້ານະ ກະປູກໍໄດ້ ມັກແນວທຳມະຊາດດອກຂ້ອຍນະ ຫາກະປູມາໂລດ ໄດ້ ໄດ້ ກະປູກໍກິນ ຂ້ອຍຊິໄປຈີ່ກິນກະປູ ໄປໄດ້ລູກ ເອົາໄປໃສ່ໂຮງສີບໍ່? ໄປບົດໃສ່ໂຮງສີມັນແລ້ວ ເອົາອັນນັ້ນ ນ້ຳມັນເນາະ ໃສ່ໜ້ອຍໜຶ່ງ ເອົາໄປຖອກໃສ່ໂຮງສີບົດໃຫ້ ສີເອົາໃນມັນອອກ ໂອ້ ພີ່ນ້ອງເອີຍເນາະ ມື້ອື່ນພີ່ນ້ອງຊິເຂົ້າໄປຫາທາງໄອ້ດອນເພິ່ນ ຢຸດ ກຽມ ຢຸດ ລອງທຸບໂພງໃສ່ໜ້າເຈົ້າຂອງເດີ ຄ່ອຍໆກ່ອນ ໃສ່ເກືອພ້ອມ ເອົາເກືອໃສ່ແດ່ ເບິ່ງດູນ້ອງໄອນາ ພິກດູ ເປັນຈັ່ງໃດ ຮຶບ ໂອ້ ຍັງຢູ່ເນາະ ໂອ້ ມັນລະ ຮູ້ບໍ່ປາຫຍັງນ້ອງໄອນານີ້ ປາຫຍັງ? ບໍ່ຮູ້ ນີ້ຄືປາປາກນີ້ກໍປານນັ້ນ ໂອ້ ບໍ່ແມ່ນຕິປາປາກ ປາຢູ່ໃນອັນເຊ ພີ່ນ້ອງ ບໍ່ຮູ້ວ່າປາຫຍັງ ເບິ່ງຄ້າຍໆປາປາກຢູ່ເດ້ ມັນເດ້ປາປາກ ຈວດໆ ມື້ອື່ນໄປໂຮງຮຽນບໍ່? ໂດຍ ສົມມຸດວ່າຝົນຕົກກໍບໍ່ໄດ້ໄປເດ້ເນາະ ບໍ່ໄດ້ໄປ ທາງນີ້ອະນຸໂລມໄປໜ້ອຍ ຝົນຕົກນີ້ບໍ່ໄດ້ໄປໂຮງຮຽນ ມາແຕ່ໃສຄືປຽກມາຍົງມາເຍຍດອັນນີ້? ຮະ? ແຕ່ອາບນ້ຳ ມາແຕ່ອາບນ້ຳບໍ່? ໂດຍ ໄປໃສ ວາງເວັນວາງແລງນີ້? ອາບນ້ຳເຊ ໄປອາບນ້ຳເຊ ໂດຍ ປາດໂທ້ ໄປອາບນ້ຳເຊ ໄປຈັກຄົນໄປອາບນ້ຳເຊ? ສອງຄົນ ມີຄົນຫຼາຍຢູ່ບໍ່ໃນເຊນະ? ບໍ່ ໂອ້ ລະວັງໄດ້ໄປສອງຄົນ ຢ່າໄປຫຼາຍ ອັນນັ້ນຢ່າໄປໜ້ອຍເດີ ໄປຫຼາຍໆຄົນ ໄປກໍຢ່າໄປອາບຄ່ຳຫຼາຍ ໄປອາບນ້ຳເຊນະ ແມ່ນ ຕ້ອງໄປຊີວິດເວັນແດ່ຈັກໜ່ອຍ ໄປກໍຕ້ອງໄປຫຼາຍໆຄົນ ຢາກຢ້ານໜ້ອຍໜຶ່ງເດ້ພີ່ນ້ອງເອີຍ ກໍຮຽກວ່າໄປຫາປາຫາງົມຫອຍບໍ່ແມ່ນເນາະ ໄປອາບນ້ຳ ມື້ເຊົ້ານີ້ໄປໃສມື້ເຊົ້ານີ້? ກ່ຽວເຂົ້າ ກ່ຽວເຂົ້າບໍ່? ມື້ເຊົ້ານີ້ໄປກ່ຽວເຂົ້າເບິດສອງຄົນເລີຍບໍ່? ໂດຍ ກ່ຽວເຂົ້າພີ່ນ້ອງເອີຍ ກ່ຽວເຂົ້າຮັບຈ້າງເນາະ ແມ່ນ ກ່ຽວເຂົ້າຮັບຈ້າງພໍໄດ້ຊື້ຢູ່ຊື້ກິນ ເພິ່ນກະມີເວລາວ່າງກໍໄປຫາເງິນນຳພີ່ນ້ອງເນາະ ເພາະວ່າຖ້າວ່າຊິຢູ່ເຮືອນແລ້ວກໍເປັນໄປບໍ່ໄດ້ພີ່ນ້ອງເນາະ ເພາະວ່າທຸກຄົນກໍຕ້ອງແບບ ຕ້ອງຫາຢູ່ຫາກິນນຳພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງເອີຍ ໄປໄດ້ຖ່ານຍັງເຫຼືອຈັກສອບແມ່? ສອງສອບ. ອ້າວ ເນາະ ຊິເປັນຈັ່ງໃດກໍຕາມພີ່ນ້ອງເນາະ ກໍຖືວ່າເລື່ອງລາວຂອງນ້ອງແນນນາ ແມ່ຄຳຕາ ສອງແມ່ລູກເພິ່ນ ກໍຖືວ່າມາຮອດຂັ້ນນີ້ ກໍຖືວ່າໂຊກດີນຳຄອບຄົວເພິ່ນເນາະ ຈາກທີ່ວ່າໂດນໄລ່ອອກຈາກບ້ານໄປນອນຢູ່ປ່າພີ່ນ້ອງ ປັດຈຸບັນນີ້ກໍຖືວ່າຊີວິດທາງແມ່ກັບລູກເພິ່ນ ຖືວ່າໄປໄກພໍສົມຄວນ ວ່າຊັ້ນຊະເນາະ ກໍໄດ້ທີ່ພັກອາໄສ ເຮືອນຊານບ້ານຊ່ອງ. ຂອບໃຈທາງຜູ້ໃຫຍ່ໃຈດີ FC ເບິດທຸກໆທ່ານພີ່ນ້ອງເນາະ ແລ້ວກໍທາງທີມງານເບິດສູ່ຜູ້ສູ່ຄົນ ທີ່ເຂົ້າມາເອື້ອເຟື້ອເຜື່ອແຜ່ອຸປະຖຳເລື່ອງບ້ານເລື່ອງຊ່ອງແຕ່ລະຄອບຄົວພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆພີ່ນ້ອງເອີຍເນາະ. ຖ້າບໍ່ມີ FC ຜູ້ໃຫຍ່ໃຈດີ ແລະ ທີມງານເບິດສູ່ຜູ້ສູ່ຄົນ ກໍບໍ່ມີຄອບຄົວອະນາຖາໄດ້ຢູ່ດີກິນດີວ່າຊັ້ນຊະພີ່ນ້ອງເນາະ. ກໍຖືວ່າໄດ້ປູທາງໃຫ້ເພິ່ນ ປູທາງປຸກສ້າງແຂ້ງຂາມືຕີນໃຫ້ແຕ່ລະຄອບຄົວເນາະ ໄດ້ຫາກິນສະດວກສະບາຍຕື່ມ ເພາະວ່າໄດ້ມີເຮືອນຢູ່ເຮືອນເຊົາເນາະ. ແຕ່ກໍທາງຜູ້ໃຫຍ່ເພິ່ນໄດ້ປຸກສ້າງໃຫ້ແລ້ວ ກໍຖືວ່າຕໍ່ໄປກໍເປັນອັນຂຶ້ນກັບຕົວເຮົາເອງບາດນີ້ເນາະພີ່ນ້ອງ ຫາຢູ່ຫາກິນແລ້ວບາດນີ້ພີ່ນ້ອງເອີຍເນາະ. ກໍຄືພີ່ນ້ອງໄດ້ຮັບຮູ້ນຳກັນນັ້ນແຫຼະ ແຕ່ໄປຊ່ອຍແຕ່ລະເຂດພີ່ນ້ອງເອີຍ ກໍຊ່ອຍແຕ່ເບື້ອງຕົ້ນ ຕາມທີ່ເຂດໜັກເຂດເບົານັ້ນແຫຼະ. ເຂດໜັກກໍຊິຊ່ອຍເພິ່ນກໍຫຼາຍສິ່ງຫຼາຍຢ່າງ ເຂດເບົາກໍຖືວ່າຊ່ອຍເຫຼືອເບື້ອງຕົ້ນເນາະພີ່ນ້ອງເນາະ. ກໍຄືເຂດໜັກກໍຄືແບບທາງອັນນ້ອງອາເບີຍບໍ ຫຼືວ່າທາງອັນນ້ອງແນນນານີ້ແຫຼະ ແລ້ວກໍຫຼາຍຄອບຄົວເນາະ. ກໍຕາມເຂດໜັກເຂດເບົາຄືວ່າຫັ້ນແຫຼະ. ຄືທາງນ້ອງອາເບີຍກໍຖືວ່າບ່າວນ້ອຍກໍຊ່ອຍສຸດຂີດແລ້ວພີ່ນ້ອງເນາະ. ແລ້ວກໍ FC ກໍເປັນກຳລັງໃຈ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢູ່ເບື້ອງຫຼັງໜູນຫຼັງຢູ່ວ່າຊັ້ນຊະເນາະ. ກໍມີປົນເຈືອກັນໄປພີ່ນ້ອງເອີຍ. ບ່າວນ້ອຍກໍຖືວ່າທຳຕາມໜ້າທີ່ຫັ້ນແຫຼະພີ່ນ້ອງເນາະ. ບ່າວນ້ອຍກໍບໍ່ໄດ້ແຍກແຍະ ກໍບໍ່ໄດ້ອັນເຂົ້າໃຜອອກໃຜ ແລ້ວກໍບໍ່ແມ່ນເລື່ອງຮ້າຍເລື່ອງດີເນາະພີ່ນ້ອງ. ບ່າວນ້ອຍຈະຂໍເປັນກາງໆພີ່ນ້ອງເອີຍ ບໍ່ອັນເຂົ້າພຸ້ນອອກພີ້ວ່າຊັ້ນຊະເນາະ. ເວົ້າງ່າຍໆຊະ ດີກໍບໍ່ວ່າດີພີ່ນ້ອງ ຊົ່ວກໍບໍ່ວ່າຊົ່ວເນາະ. ມັນທຸກສິ່ງທຸກຢ່າງມັນກໍຕ້ອງມີທາງອອກວ່າຊັ້ນຊະເນາະ. ກໍໝາຍຄວາມວ່າບ່າວນ້ອຍກໍຈະທຳຕາມໜ້າທີ່ຫັ້ນແຫຼະເນາະ ຊິເປັນດີຫຼືຮ້າຍ. ຖ້າວ່າເນາະພີ່ນ້ອງ ບັນຫາເຂົ້າມາຫັ້ນນະ ປະມານນີ້ນະ ບໍ່ວ່າຄອບຄົວໃດກໍຕາມເນາະພີ່ນ້ອງ ຖ້າເຈີບັນຫາພີ່ນ້ອງ ເຮົາຕ້ອງຕໍ່ສູ້ກັບບັນຫາຫັ້ນນະພີ່ນ້ອງເອີຍເນາະ. ມັນກະເທີນແບບວ່າເຮົາໄດ້ລົງເຮືອແລ້ວນະພີ່ນ້ອງເອີຍ. ຖ້າວ່າບ່າວນ້ອຍຊິປະກໍມັນກໍຊິຍ້ອນຫຼັງຄືເກົ່າ ບັນຫາເນາະພີ່ນ້ອງ ບັນຫາແຮ່ງຊິຫຼາຍເຂົ້າມາຫັ້ນນະ. ກໍເລີຍບ່າວນ້ອຍຄິດວ່າຕັດສິນໃຈບຸກປ່າບຸກດົງໄປເນາະ ຕໍ່ສູ້ກັບບັນຫາວ່າຊັ້ນຊະ. ບ່າວນ້ອຍຈະບໍ່ໜີບັນຫາພີ່ນ້ອງ ເທົ່າຈົນຈົບບັນຫາພຸ້ນແຫຼະພີ່ນ້ອງເນາະ. ບ່າວນ້ອຍກໍຈະແບ່ງເວລາໄປນຳເນາະ ແບ່ງອອກໄປຊ້າຍ ແບ່ງອອກໄປຂວາ. ຕົວຢ່າງກໍຄື ສະຫຼຸບແລ້ວກໍຄືແບບວ່າ ແບ່ງເວລາກໍຄືແບ່ງເວລາໄປໃຫ້ທາງຄອບຄົວອື່ນແດ່ ແລ້ວກໍທາງນ້ອງອາເບີຍແດ່ ຄືບ່າວນ້ອຍກໍໄປສົ່ງໃຫ້ເພິ່ນເຖິງຝັ່ງເນາະ. ແຕ່ວ່າບໍ່ຮູ້ນ້ອງເພິ່ນຊິໄປແບບໃດຕໍ່ເນາະ ເພິ່ນຊິເຫຼືອຈາກຫັ້ນກໍມີແຕ່ຂຶ້ນຢູ່ກັບນ້ອງອາເບີຍເອງພີ່ນ້ອງເນາະ. ອັນນີ້ກໍເວົ້າເລື່ອງທາງນ້ອງອາເບີຍເພິ່ນນຳ ແລ້ວກໍຍັງບໍ່ເບິດເທົ່ານັ້ນດອກພີ່ນ້ອງເນາະ. ບ່າວນ້ອຍກໍຍັງຊິອັບເດດທາງນ້ອງອາເບີຍເພິ່ນເລື້ອຍໆຢູ່ ແຕ່ກໍບໍ່ທັນໄດ້ຕັດສິນເນາະ. ອັນນີ້ກໍມາອັນເວົ້າຄ່າວໆກ່ອນເນາະ. ແລ້ວກໍມາຕໍ່ທາງນ້ອງແນນນາເພິ່ນບາດນີ້ ແລ້ວກໍເລື່ອງສັງກະສີຫັ້ນແຫຼະ ກໍພຸ້ນແຫຼະ ແລ້ວອອກພັນສອງພັນສາພຸ້ນແຫຼະ ກໍຊິມາປະສານຕໍ່ເນາະ. ແລ້ວກໍຄອບຄົວຕໍ່ໄປເນາະ ກໍບໍ່ຮູ້ວ່າເພິ່ນຊິຢູ່ບ່ອນໃດແຈໃດເນາະ. ອັນນີ້ກໍແລ້ວແຕ່ບຸນແຕ່ກຳຄືກັນພີ່ນ້ອງເອີຍ. ອັນນີ້ກໍໄດ້ເນາະ ຖ້າວ່າໄດ້ໄປເຈີເຂດບ້ານອື່ນ ກໍຊິໄດ້ດຳເນີນການຄືເກົ່າຄືເດີມນັ້ນແຫຼະພີ່ນ້ອງເນາະ. ອັນນີ້ກໍຖືວ່າເຮັດພາລະກິດໃຫ້ມັນສຳເລັດເສັດສິ້ນກ່ອນ. ທາງນ້ອງຕຸ້ຍກໍຍັງບໍ່ໄດ້ເຂົ້າໄປຫາເພິ່ນເນາະພີ່ນ້ອງ. ທາງນ້ອງຕຸ້ຍຄອບຄົວເພິ່ນເປັນຈັ່ງໃດ ຊິຂຶ້ນເຮືອນແລ້ວລະບໍ່ເຮືອນ ຫຼືວ່າຈັ່ງໃດ ຊິຂຶ້ນມື້ໃດເນາະ. ແລ້ວກໍທາງອ້າຍດອນເພິ່ນ ມື້ອື່ນກໍບ່າວນ້ອຍກໍຊິເຂົ້າໄປຢ້ຽມໄປຢາມເພິ່ນເນາະ. ກໍຢ້ຽມຢາມເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງ ບ່າວນ້ອຍກໍໄດ້ເນາະ ກໍບໍ່ໄດ້ປະໄດ້ຖິ້ມດອກ ເທົ່າແຕ່ວ່າບ່າວນ້ອຍຍັງແບ່ງເວລາໃຫ້ກັນຢູ່. ຖືວ່າບ່າວນ້ອຍໄປສົ່ງອາເບີຍຮອດເຖິງທີ່ກ່ອນເນາະ ສຳເລັດພາລະກິດແລ້ວ ບ່າວນ້ອຍກໍກັບຄືນມາຄືເກົ່ານັ້ນແຫຼະພີ່ນ້ອງ. ບໍ່ໄດ້ປະໄດ້ຖິ້ມ ແຕ່ລະຄອບຄົວກໍຊິໄປພີ່ນ້ອງ ໄປຢ້ຽມໄປຢາມເບິດສູ່ຄູ່ສູ່ຄົນນັ້ນແຫຼະ. ເຖິງວ່າເຮືອນຊານບ້ານຊ່ອງຊິແລ້ວກໍໄປຫາເພິ່ນຄືເກົ່າຫັ້ນແຫຼະ ໄປຢ້ຽມໄປຢາມເພິ່ນ ພໍໄດ້ອັນບໍ່ຂາດປະຕິສຳພັນ ມະນຸດສຳພັນນຳກັນເນາະ. ໂອເຄເນາະພີ່ນ້ອງ ຄລິບນີ້ກະຈົບໄວ້ພຽງສ່ຳນີ້ພີ່ນ້ອງເນາະ. ເລື່ອງລາວກະຊິປະມານນີ້ແຫຼະພີ່ນ້ອງເອີຍ. ດຽວມື້ໜ້າມື້ໃນ ມື້ອື່ນມື້ຮືກະຕໍ່ກັນໃໝ່ພີ່ນ້ອງເນາະ. ໂອເຄ ໄປແລ້ວ ສະບາຍດີ ສະບາຍດີ.